ສະບາຍດີພີ່ນ້ອງອີກເທື່ອໜຶ່ງ. ຂ້າພະເຈົ້າຢາກຈະເວົ້າເຖິງພື້ນຖານຊີວິດຄຣິສຕຽນທີ່ສຳຄັນ. ທີ່ເວົ້າຜ່ານມາມີສອງຢ່າງ ຄືການກັບໃຈໃໝ່ ແລະ ການບັງເກີດໃໝ່. ບັດນີ້ ເທື່ອນີ້ຈະເວົ້າເຖິງຄວາມສຳພັນໃໝ່. ແນ່ນອນ ເມື່ອເຮົາກັບໃຈໃໝ່ ແລະ ບັງເກີດໃໝ່ແລ້ວ ເຮົາກໍໄດ້ເປັນບຸດຂອງພະເຈົ້າ ແລະ ເມື່ອເຮົາເປັນບຸດຂອງພະເຈົ້າແລ້ວ ກໍເໝືອນກັບເຮົາເກີດມາໃນຄອບຄົວຂອງພໍ່ແມ່ ເຮົາກໍຕ້ອງມີຄວາມສຳພັນກັບພໍ່ກັບແມ່ ແລະ ກັບອ້າຍເອື້ອຍນ້ອງ ແລະ ຄວາມສຳພັນທີ່ເຮົາມີຕໍ່ພໍ່ແມ່ອ້າຍເອື້ອຍນ້ອງນັ້ນ ເປັນຄວາມສຳພັນທີ່ເຮັດໃຫ້ຊີວິດຂອງເຮົາເປັນຊີວິດທີ່ໝັ້ນຄົງ, ເປັນຊີວິດທີ່ເຕັມໄປດ້ວຍສັນຕິສຸກ ແລະ ເຕັມໄປດ້ວຍຄວາມຊື່ນຊົມຍິນດີ. ກໍເຊັ່ນດຽວກັນ, ເມື່ອເຮົາກັບໃຈໃໝ່, ເມື່ອເຮົາບັງເກີດໃໝ່ເປັນບຸດຂອງພະເຈົ້າ, ເຮົາກໍຕ້ອງການຄວາມສຳພັນ, ຕ້ອງການຄວາມຊື່ນຊົມຍິນດີກັບພະເຈົ້າ ແລະ ກັບພີ່ນ້ອງຜູ້ທີ່ເຊື່ອຜູ້ອື່ນໆດ້ວຍ. ຄວາມສຳພັນໃໝ່ທີ່ເຮົາມີຕໍ່ພະເຈົ້ານັ້ນ ມີຢູ່ສອງປະການໃຫຍ່ ກໍຄື ໜຶ່ງ ແມ່ນເຮົາຕ້ອງໄດ້ສົນທະນາກັບພະເຈົ້າ ດ້ວຍການທີ່ເຮົາເຝົ້າດ່ຽວ, ດ້ວຍການທີ່ເຮົາອະທິຖານ ແລະ ດ້ວຍການທີ່ເຮົາອ່ານພະຄຳພະເຈົ້າ. ການເຝົ້າດ່ຽວ, ການອະທິຖານ ແລະ ການອ່ານພະຄຳພະເຈົ້ານັ້ນ ເປັນຄວາມສຳພັນກັບພະເຈົ້າ ປະການທີໜຶ່ງ ແລະ ປະການທີສອງນັ້ນ ກໍຄືເຮົານະມັດສະການສັນລະເສີນ ແລະ ຮັບໃຊ້ພະເຈົ້າ. ຄວາມສຳພັນທີ່ເຮົາມີຕໍ່ພະເຈົ້າທັງສອງປະການນີ້ສຳຄັນຫຼາຍ ກໍຄືເມື່ອເຮົາເປັນບຸດຂອງພະເຈົ້າ, ເຮົາກໍຕ້ອງສົນທະນາກັບພະເຈົ້າ. ການສົນທະນາກັບພະເຈົ້ານັ້ນ ກໍຕ້ອງມີການເຝົ້າດ່ຽວ. ທຸກໆເຊົ້າທີ່ເຮົາຕື່ນຂຶ້ນມາຕອນເຊົ້າ ໃຫ້ເຮົາຢູ່ກັບພະເຈົ້າ, ໃຊ້ເວລາດີໆ. ເຮົາອາດຈະໃຊ້ເວລາຕອນ 5 ໂມງ, 5 ໂມງປາຍ, ໃຊ້ເວລາຈັກເຄິ່ງຊົ່ວໂມງ ຫຼື 1 ຊົ່ວໂມງ ໃນການທີ່ເຮົາຈະເຝົ້າຢູ່ຕໍ່ພະເຈົ້າ. ເຮົາສົນທະນາຢູ່ກັບພະເຈົ້າ ດ້ວຍການອ່ານພະຄຳພີແດ່, ຮ້ອງເພງສັນລະເສີນແດ່ ແລ້ວກະລົມກັບພະເຈົ້າ. ມີຫຍັງທີ່ເຮົາຢາກຈະສົນທະນາ ເຮົາກະສົນທະນາ. ອັນນີ້ເອີ້ນວ່າການເຝົ້າດ່ຽວ ຫຼື ການເຝົ້າສົນທະນາກັບພະເຈົ້າ. ອາດຈະໃຊ້ເວລາເທົ່າທີ່ເຮົາມີຢູ່. ບາງຄົນກໍໃຊ້ເວລາເຄິ່ງຊົ່ວໂມງ, ບາງຄົນກໍມີເວລາຫຼາຍກໍໃຊ້ເວລາ 1 ຊົ່ວໂມງໃນການເຝົ້າດ່ຽວ ແລະ ບາງຄົນກໍໃຊ້ພະຄຳພີ, ໃຊ້ບົດເພງ ຫຼື ບາງຄົນໃຊ້ມານາປະຈຳວັນ ຫຼື ຫ້ອງຊັ້ນບົນ ແລ້ວແຕ່ຊິຊອກໄດ້. ແຕ່ເຖິງເຮົາຊອກຫຍັງບໍ່ໄດ້ ກໍໃຫ້ເຮົາອ່ານພະຄຳພີ ຫຼື ໃຫ້ເຮົາຮ້ອງເພງ ເປັນການທີ່ເຮົາເຂົ້າເຝົ້າພະເຈົ້າ, ເປັນການສົນທະນາກັບພະເຈົ້າ ເໝືອນພະເຢຊູຄຣິດໃນພະທຳມາລະໂກ ບົດທີ 1 ຂໍ້ທີ 35 ເຖິງ 39. ພະເຢຊູນັ້ນຕື່ນແຕ່ເຊົ້າມືດ ໄປຫາບ່ອນສະຫງັດ ເພື່ອເຂົ້າເຝົ້າພະເຈົ້າ. ອັນນີ້ເປັນການສົນທະນາກັບພະເຈົ້າ ຫຼື ການອະທິຖານກໍດີ. ການອະທິຖານກໍໝາຍຄວາມວ່າເຮົາມີຫຍັງທີ່ຢາກຂາບທູນຕໍ່ພະເຈົ້າ, ເຮົາຈະດຳເນີນຊີວິດໃນມື້ນັ້ນ ຫຼືວ່າເຮົາອາດຈະຄິດເຖິງຄົນອື່ນ, ອະທິຖານເພື່ອຄົນອື່ນ, ບໍ່ວ່າຈະເປັນຄົນໃນຄອບຄົວ, ຄົນໃນຄອບຄົວ ແລະ ຄົນໃນຄຣິສຕະຈັກ, ຄົນໃນສັງຄົມ, ແລ້ວແຕ່. ອັນນີ້ເຮົາກະທູນຂໍໄດ້ ຫຼື ແມ່ນແຕ່ເຮົາມີບັນຫາ, ບໍ່ວ່າຈະເປັນເລື່ອງການທີ່ເຮົາຢາກໃຫ້ພະເຈົ້າຢຽວຢາຮັກສາເຮົາເອງ ຫຼື ຄົນອື່ນໃນຄອບຄົວ ຫຼື ຍາດຕິພີ່ນ້ອງເຮົາທີ່ມີບັນຫາກ່ຽວກັບເລື່ອງໂລກໄພໄຂ້ເຈັບ, ເຮົາກໍທູນຂໍໄດ້ ຫຼື ແມ່ນແຕ່ເລື່ອງທີ່ເຮົາອາດຈະເຮັດບໍ່ຖືກອັນໃດອັນໜຶ່ງ, ເຮົາກໍສາລະພາບໄດ້ໃນການອະທິຖານ. ຫຼືວ່າບາງເທື່ອເຮົາອາດຈະຄິດເຖິງຄົນອື່ນ ທີ່ເຂົາຢູ່ໂຮງໝໍບໍ, ຢູ່ບ້ານເຮືອນບໍ, ທີ່ເຮົາເຫັນວ່າເຂົາທຸກຫຼາຍ, ມີບັນຫາຫຼາຍ, ເຮົາກໍອະທິຖານໄດ້, ທູນຂໍໄດ້. ອັນນີ້ເປັນຄວາມສຳພັນປະ ະການທີໜຶ່ງກັບພະເຈົ້າ ກໍຄືເຮົາເຝົ້າດ່ຽວ ເຮົາອະທິຖານ ແລະ ເຮົາກໍໃຊ້ພະຄຳພີດ້ວຍ ແລະ ພະຄຳພີນັ້ນໜ້າຈະອ່ານເປັນປະຈຳ ແລະ ໜ້າຈະອ່ານຕໍ່ເນື່ອງຈາກປະຖົມມະການໄປເຖິງພະນິມິດພຸ້ນແຫຼະ. ແລະ ປະການທີສອງນະ ຄືການທີ່ເຮົາຮັບໃຊ້ພະເຈົ້າ, ນະມັດສະການພະເຈົ້າ. ອັນນີ້ຄວາມສຳພັນກັບພະເຈົ້ານີ້ກໍຄືເປັນສ່ວນຕົວນີ້ ເຮົາກໍມີການນະມັດສະການ, ບໍ່ວ່າເຮົາຈະເຮັດຫຍັງກໍຕາມໃນຊີວິດເຮົາ, ຈະເຮັດວຽກເຮັດງານ ຖືວ່າເປັນການນະມັດສະການພະເຈົ້າ, ຈະກິນຈະດື່ມ ຈະເຮັດສິ່ງໃດດ້ວຍການປາກເວົ້າການກະທຳ ກໍເປັນການນະມັດສະການ ຕາມພະທຳໂຄໂລຊາຍບົດ 3 ຂໍ້ 17 ແລະ ຕາມພະທຳ 1 ໂກລິນໂທບົດທີ 10 ຂໍ້ 31. ບໍ່ວ່າເຮົາຈະເຮັດສິ່ງໃດດ້ວຍວາຈາ ຫຼື ດ້ວຍການກະທຳກໍຕາມ, ຈົ່ງເຮັດທຸກສິ່ງເພື່ອຖວາຍກຽດແກ່ພະເຈົ້າ. ອັນນີ້ເປັນການນະມັດສະການ. ດັ່ງນັ້ນ ຕໍ່ພະເຈົ້າ ຄວາມສຳພັນຂອງເຮົານັ້ນມີສອງຢ່າງ ກໍຄື ໜຶ່ງ ເຮົາເຝົ້າດ່ຽວ, ເຮົາສົນທະນາ, ເຮົາອ່ານພະຄຳພີ, ເຮົາອະທິຖານ. ສອງ ເຮົານະມັດສະການ ຫຼືວ່າເຮົາຮັບໃຊ້. ການທີ່ເຮົາມີຄວາມສຳພັນກັບພະເຈົ້ານັ້ນ ຄືເຮົາເວົ້າເລື່ອງພະເຈົ້າສູ່ຄົນອື່ນຟັງ. ອັນນີ້ກໍເປັນການນະມັດສະການພະເຈົ້າອີກຢ່າງໜຶ່ງ. ອັນນີ້ກໍເປັນການທີ່ເຮົາມີຄວາມສຳພັນກັບພະເຈົ້າອີກຢ່າງໜຶ່ງ. ອັນນີ້ກ່ຽວກັບຄວາມສຳພັນກັບພະເຈົ້າ. ແຕ່ມີຄວາມສຳພັນອີກກັບພີ່ນ້ອງທີ່ເຊື່ອ. ດັ່ງນັ້ນ ເມື່ອເຮົາເປັນລູກພະເຈົ້າ, ເຮົາກໍມີພີ່ນ້ອງທີ່ຮ່ວມໃນຄວາມເຊື່ອອັນດຽວກັນ. ດັ່ງນັ້ນ ເຮົາຕ້ອງມີຄວາມສຳພັນ ແລະ ມີຄວາມສາມັກຄີທຳເຊິ່ງກັນແລະກັນກັບພີ່ນ້ອງເຫຼົ່ານັ້ນ ດ້ວຍການທີ່ເຮົານະມັດສະການຮ່ວມກັນ, ໄປໂບດນະມັດສະການຮ່ວມກັນ ຫຼື ອາດຈະມີການທີ່ເຮົາໄປຫາມາສູ່ ເປັນການທີ່ເຮົາດູແລກັນ. ຖ້າຜູ້ໃດບໍ່ສຳບາຍ ເຮົາກໍໄປຢ້ຽມຢາມກັນ. ຖ້າຜູ້ໃດອັດຕະຂາດຂັດສົນ ເຮົາກໍຊ່ວຍເຫຼືອກັນ. ອັນນີ້ເອີ້ນວ່າເປັນຄວາມສຳພັນກັບພີ່ນ້ອງທີ່ຮ່ວມໃນຄວາມເຊື່ອ. ດັ່ງນັ້ນ ຄວາມສຳພັນທີ່ເວົ້າເຖິງນີ້ ຈຶ່ງເປັນຄວາມສຳພັນທີ່ສຳຄັນຫຼາຍໃນຊີວິດຂອງຜູ້ທີ່ກັບໃຈໃໝ່ ແລະ ບັງເກີດໃໝ່ແລ້ວ. ຖ້າວ່າລູກເກີດມາໃນຄອບຄົວພໍ່ແມ່ ຫາກບໍ່ໄດ້ສຳພັນກັບພໍ່ແມ່ ແລະ ບໍ່ໄດ້ສຳພັນກັບອ້າຍເອື້ອຍນ້ອງ, ຊີວິດຂອງຄົນນັ້ນນີ້ຈະໂດດດ່ຽວ ແລະ ຈະມີບັນຫາຫຼາຍ. ດັ່ງນັ້ນ ການທີ່ເຮົາເປັນບຸດຂອງພະເຈົ້າ, ການທີ່ເຮົາກັບໃຈໃໝ່ແລ້ວ, ບັງເກີດໃໝ່ແລ້ວ, ຂໍໃຫ້ເຮົາຮັກສາຄວາມສຳພັນທີ່ເຮົາມີຢູ່ຕໍ່ພະເຈົ້າໃຫ້ດີ ແລະ ການຮັກສາຄວາມສຳພັນທີ່ເຮົາມີຢູ່ຕໍ່ພີ່ນ້ອງໃຫ້ດີ. ດັ່ງທີ່ເວົ້າມາແລ້ວ, ສຳພັນກັບພະເຈົ້າກໍຄືທຸກເຊົ້າທຸກແລງແຫຼະ, ເຮົາກໍເຂົ້າເຝົ້າພະເຈົ້າ, ຄິດເຖິງພະເຈົ້າ, ຮ້ອງຫາພະເຈົ້າ, ອ່ານພະຄຳພະເຈົ້າ, ຫຼືວ່າເຮົາດຳເນີນຊີວິດຫຍັງກໍຕາມ, ເຮົາພະຍາຍາມທີ່ຈະຖວາຍກຽດແກ່ພະເຈົ້າ ແລະ ກັບພີ່ນ້ອງຄຣິສຕຽນ, ເຮົາກໍພະຍາຍາມທີ່ຈະຮ່ວມກັນນະມັດສະການ, ຮ່ວມກັນສາມັກຄີທຳກັນໃນບັນຫາທຸກຢ່າງ. ຖ້າເຮົາເຮັດໄດ້ຈັ່ງຊີ້ ກໍຖືວ່າພະເຈົ້າອວຍພອນ. ໃນພະທຳເພງສັນລະເສີນ ບົດທີ 133 ຄວາມສຳພັນທີ່ເຮົາມີຢູ່ຕໍ່ພີ່ນ້ອງນັ້ນ ເປັນເຫດໃຫ້ພະເຈົ້າອວຍພອນ. ພະເຈົ້າບອກວ່າ ເປັນການດີ ແລະ ປະເສີດ ທີ່ພີ່ນ້ອງຢູ່ກັນດ້ວຍຄວາມປອງດອງ ເປັນນ້ຳໜຶ່ງໃຈດຽວກັນ. ແລະ ພະເຈົ້າບອກວ່າຈະເປັນເໝືອນກັບນ້ຳມັນທີ່ເຈີມອາໂຣນ ເຮັດໃຫ້ມີກິ່ນຫອມ ແລະ ເປັນເໝືອນກັບນ້ຳໝອກທີ່ຕົກຈາກພູເຮີໂມນ ຕົກລົງເທິງພູຊີໂອນ ເຮັດໃຫ້ເກີດພືດຜົນຢ່າງມາກມາຍ. ດັ່ງນັ້ນ ການທີ່ເຮົາມີຄວາມສຳພັນ ແລະ ມີຄວາມສາມັກຄີທຳກັບພະເຈົ້າ ແລະ ກັບພີ່ນ້ອງນັ້ນ ຈຶ່ງເປັນເຫດທີ່ໃຫ້ເຮົາຮັບພະພອນ. ພະເຢຊູຄຣິດກໍຊົງກ່າວຢູ່ໃນໜັງສືມັດທາຍບົດທີ 18 ຂໍ້ 19 ຂໍ້ 20 ວ່າ ຖ້າມີສອງ ຫຼື ສາມຄົນໃນໂລກຮ່ວມໃຈກັນຂໍສິ່ງໃດໃນພະນາມຂອງພະເຢຊູ ແລະ ພະອົງຈະປະທານໃຫ້. ແລະ ພະອົງກໍບອກອີກວ່າ ໃຫ້ເຮົານັ້ນຮັກຊຶ່ງກັນແລະກັນ ເໝືອນດັ່ງພະອົງຊົງຮັກເຮົາ. ຢູ່ໃນໜັງສືໂຢຮັນບົດທີ 13 ຂໍ້ 34 35 ແລະ ໂຄໂລຊາຍບົດທີ 3 ຂໍ້ 13 ກໍບອກຄືກັນວ່າ ໃຫ້ເຮົານັ້ນເປັນນ້ຳໜຶ່ງໃຈດຽວກັນ. ຂໍ້ 15 ກໍບອກໃຫ້ເຮົາເປັນນ້ຳໜຶ່ງໃຈດຽວກັນ, ໃຫ້ເຮົາຮັກກັນ, ມີຫຍັງກໍໃຫ້ອະໄພກັນ. ຄວາມສຳພັນ ແລະ ຄວາມສາມັກຄີທຳນັ້ນ ຈະນຳຊີວິດເຮົາໃຫ້ເປັນຊີວິດທີ່ໝັ້ນຄົງ. ຖ້າມີບັນຫາເກີດຂຶ້ນ, ເຮົາກໍບໍ່ຕ້ອງຫວັ່ນໄຫວ, ເພາະມີພະເຈົ້າຢູ່ດ້ວຍ ແລະ ມີພີ່ນ້ອງຢູ່ດ້ວຍ. ເຮົາສາມາດສູ້ທຸກສິ່ງໄດ້ ໂດຍພະອົງຜູ້ຊູກຳລັງເຮົາ ແລະ ເຮົາສາມາດທີ່ຕໍ່ສູ້ກັບທຸກສິ່ງ ເພາະວ່າເຮົາມີພີ່ນ້ອງທີ່ເຂົ້າໃຈກັນ, ທີ່ໜູນໃຈກັນ. ດັ່ງນັ້ນ ພີ່ນ້ອງທີ່ຮັກ, ເມື່ອເຮົາບັງເກີດໃໝ່ແລ້ວ, ເມື່ອເຮົາກັບໃຈໃໝ່ແລ້ວ, ເມື່ອເຮົາເປັນບຸດຂອງພະເຈົ້າແລ້ວ, ກໍໃຫ້ພວກເຮົາຢ່າລະເລີຍຕໍ່ຄວາມສຳພັນຕໍ່ພະເຈົ້າ ແລະ ຄວາມສຳພັນຕໍ່ພີ່ນ້ອງທີ່ຮ່ວມໃນຄວາມເຊື່ອ, ເພາະສິ່ງນີ້ຈະນຳຊີວິດຂອງເຮົາໃຫ້ໝັ້ນຄົງ ແລະ ຈະເລີນຮຸ່ງເຮືອງ ແລະ ເກີດຜົນໄດ້ຢ່າງມາກມາຍ. ເໝືອນກັບກອງໄຟ, ຖ້າຟືນຢູ່ແຕ່ໂດນດຽວ, ໄຟນັ້ນກໍຈະບໍ່ຮຸ່ງບໍ່ເຮືອງ, ແຕ່ຖ້າຟືນຫຼາຍໂດນຈຸໃສ່ກັນ, ກອງໄຟກໍຈະລຸກ. ເໝືອນກັບສຸພາສິດບອກວ່າ, ໄມ້ລຳດຽວລ້ອມຮົ້ວບໍ່ໄຂວ່, ໃຜບໍ່ພ້ອມແປງບ້ານບໍ່ເຮືອງ. ເໝືອນກັນ, ຄວາມສຳພັນ ແລະ ຄວາມສາມັກຄີທຳຂອງຜູ້ທີ່ເຊື່ອນີ້ສຳຄັນຫຼາຍ. ຂໍພະເຈົ້າອວຍພອນ, ຂໍພະເຈົ້າຊົງນຳພີ່ນ້ອງໃຫ້ໄດ້ກັບໃຈໃໝ່, ໃຫ້ໄດ້ບັງເກີດໃໝ່ ແລະ ໃຫ້ເອົາໃຈໃສ່ໃນຄວາມສຳພັນໃໝ່ກັບພະເຈົ້າ ແລະ ກັບພີ່ນ້ອງທີ່ເຊື່ອ. ຂໍພະເຈົ້າອວຍພອນໃນພະນາມອັນບໍລິສຸດຂອງພະເຢຊູຄຣິດ. ອາເມນ.